ສະບາຍດີ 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 ພີ່ນ້ອງ ສະບາຍດີ. ມື້ນີ້ມີລູກຄ້າມາເອົາໝາກພ້າວອີກເດີ ມື້ນີ້ ພີ່ນ້ອງເອີຍ ມີລູກຄ້າມາເອົາໝາກພ້າວອີກແລ້ວ ຂ້ອຍຊິໄດ້ຂາຍໝາກພ້າວອີກແລ້ວ. ແລ້ວກໍຊິເຮັດຄລິບໃຫ້ພີ່ນ້ອງເບິ່ງວ່າກົກໝາກພ້າວມັນສູງສ່ຳໃດ ແລະ ຕົ້ນໝາກພ້າວນີ້ຢູ່ໃນເຮືອນຂ້ອຍນີ້ມັນຫຼາຍປານໃດເນາະ. ໄປຊົມນຳກັນເລີຍພີ່ນ້ອງເອີຍ. ທ່ຽງວັນເລີຍມື້ນີ້ນະ ທ່ຽງວັນຂ້ອຍກໍຂາຍເນາະ ເຂົາເຈົ້າມາຂຶ້ນເອົາເອງ. ໄປເບິ່ງນຳກັນພີ່ນ້ອງ ຂ້ອຍຈະໄດ້ນັບຕັງອີກແລ້ວມື້ນີ້. ມາແກ່ເອົາຄັກແນ່ເດີພີ່ນ້ອງເອີຍ ເຕັມລົດນີ້ 200 ໜ່ວຍ ມາພວມແດດເລີຍ. ແດດໂພດ ມັນຊິຂຶ້ນຮອດເສົາໂບແລ້ວໂພດ ສູງແທ້ໆ ພຸ້ນນະ. ຂຶ້ນບໍ່ໄດ້ມີເຊົາເມື່ອຍເລີຍ ຈົນຮອດສຸດເລີຍ. ໂອ້ ສຸດຍອດ ນັບຖື ນັບຖື. ຫຼາຍຕົ້ນຫຼາຍຕໍ ຍັງບໍ່ໄດ້ນັບຄັກໆ ຮອດບໍ່ 100 ຕົ້ນ ບໍ່ຮອດດອກເນາະ. ນີ້ ໝາກພ້າວ ເຮັດຄລິບກ່ອນ ບໍ່ໄດ້ຄລິບລົງມື້ນີ້ຫັ້ນນະ. ກາບເຫຼືອງບໍ່ ໜ່ວຍເຫຼືອງໆນີ້ບໍ່? ບໍ່ ເຂົາອ່ອນພຸ້ນ ເຂົາຫາເຂົາກິນລົງ ໄປບອກກັນເດີ ໂຕກາບເຫຼືອງກໍເອົາລົງ. ລະຫວ່າງ 60 ຕົ້ນນີ້ແຫຼະ ບໍ່ຮອດດອກ 100 ໜ່ວຍ 100 ກົກນະ. ບໍລິເວນຕອນທ່ຽງ ຕອນທ່ຽງສົດໆເລີຍ. ຕອນເຊົ້າເພິ່ນຄ້າຂາຍໝາກສາລີເພິ່ນວ່າ ບໍລິເວນບ້ານຂ້ອຍນີ້ ສຸດຍອດ. ອັນນີ້ກໍໝາກຂີ້ຫູດ. ບາດແດດກໍບໍ່ມີທີ່ຢູ່ ບາດແດດກໍໄດ້ ບາດໜາວກໍບໍ່ມີທີ່ຢູ່. ບໍ່ໄດ້ໄປຂາຍທາດໂພນບໍ່? ຮະ? ໝາກພ້າວນີ້ໃດ ໄປຂາຍຢູ່ໃສຊະ? ຕະຫຼາດໃຫຍ່ຕົວໃດ? ແຕ່ບຸນທາດໂພນກິນນີ້ຂາຍດີ ຂາຍເດັດ. ນີ້ ໝາກພ້າວ ໝາກພ້າວ ກາບເຫຼືອງ ມາເຮັດນ້ຳມັນຫວານ. ກາບເຫຼືອງຢູ່ເດ້. ກອງລະ 10 ກອງລະ 10. ຫາງເຟືອງອັນນີ້ກໍໄດ້. ແດດ ແຫງນຂຶ້ນຈົນບໍ່ໄດ້ແດດ. ໜ່ວຍລີບ ໜ່ວຍແມ່ນຫຍັງກໍພັນນຳນີ້ລົງໃຫ້ເດີ ກົກນະຮະ. ກາບເຫຼືອງ ກາບຫຼັງ ຂີ້ຊ້າງ ຂີ້ຊິງ ມັນເອົາລົງໃຫ້ແດ່. ມາບົ່ມໄວ້ຂາຍເດືອນ 5 ນີ້ນະ. ດົກຂະໜາດເລີຍ ເສຍແຕ່ສູງ. ວ້າວ ລົງມາເລີຍ. ສອງກົກນີ້ໄດ້ 100 ໜ່ວຍນີ້ ສອງກົກນີ້ນະ. ໝາກກໍງາມຢູ່ ພໍດີຕໍ່ເອາະຕໍ່ເອາະເລີຍ. ສະອອນແຕ່ແດດນີ້ແຫຼະ ອອນແດດແທ້ແດດວ່າ. ລູກຄ້າປະຈຳເພິ່ນມາເອົາເລີຍໆ. ຍາມແລ້ງນີ້ຫຍ້າບໍ່ຂຽວຈັກດີ້ເນາະ ແດດ ແດດ ແດດ. ກໍຍາມຝົນນີ້ແນມໄປໃສກໍຂຽວ ຍາມແລ້ງນີ້ ໂອ້ຍ ສຸດຍອດ ແດດແຫ້ງເນາະ. ຕັ້ງແຕ່ພຸ້ນແຫຼະ ຝົນບໍ່ໄດ້ຕົກຈັກເທື່ອເລີຍ. ຫຼາຍເຕີບແຫຼະ ກົກນີ້ແຫຼະດົກອີ່ຫຼີ. ວ້າວ ນີ້ ຂອງຊຸດກ່ອນເຮົາບໍ່ໄດ້ເອົາເນາະ ກົກນີ້ ສອງກົກນີ້ເນາະ. ນີ້ ໝາກພ້າວສົດໆ ແລ້ວຮຽບຮ້ອຍ ຂົນຂຶ້ນລົດ. 220 ອັນນີ້ກໍພໍດີແລ້ວນີ້ ນີ້ ພໍດີ. ໂອ້ຍ ໝາກພ້າວກໍນວນໃຫຍ່ນະ ຍັງວ່າ ຮະ ນີ້ໄດ້ເຮັດຂະໜົມແລ້ວນີ້ນະ. ໂຕນະຍັງບໍ່ທັນໄດ້ນັບໂຕນະ. ທຳບໍ່ເຂົ້າຂອງເຈົ້າ. ເອີຍ ແດດໆ ຂາຍໝາກພ້າວພວມແດດ ໄດ້ 220 ໜ່ວຍ ໜ່ວຍ 6000 ບໍ່ແພງດອກພີ່ນ້ອງເອີຍ 6000 ກີບ ໜ່ວຍ 2-3 ບາດ. ມາ ມາ ເອົາລົດໄປໃສ່ເລີຍ 200 ໜ່ວຍກໍເຕັມລົດອະຍະເລີຍນີ້. ຂົນຂຶ້ນເລີຍ ຂົນຂຶ້ນເລີຍ. ບັນຈຸໄດ້ແຕ່ 200 ໜ່ວຍ ລົດນີ້ຫາເຕັມອະຍະເລີຍ 230 ໜ່ວຍ. ໂອ້ຍ ໂອ້ ແຂງແຮງ ແຂງແຮງ. ນີ້ບໍ່ແມ່ນລູກຫຼ້າ ມັນໝາກປາຍ ໝາກອັນນັ້ນມັນ ໂຕໝາກບໍ່ງາມອັນນີ້. ບໍ່ໄດ້ຕື່ມຈັກໝາກນະ 240 ໜ່ວຍ. ກະຫຼຸດນັ້ນແຫຼະເດ້ເນາະ. ປ້າໂທ້ ລະວັງມັນເຫ່ຍເດີ ຈົນສວດລົດນະ. ຈະໄດ້ຂາຍໝານເຮງໆ ລວຍໆ ເດີ ຄຳໜ້າຄູນຫຼັງ.